ແລ້ວ. ກິນຢູ່ນີ້ບໍ່ ຫຼືວ່າເມືອກິນຢູ່ພຸ້ນ? ກິນຢູ່ບ້ານ. ໂອ້ ສະແດງວ່າເຈົ້າມາແຕ່ບ້ານແລ້ວນີ້ເນາະ. ໂດຍ ມາແລ້ວ. ເຂົາໄປຖາມເອົາເກີບ ຖາມເອົາເກີບ ລົງເກີບບາດ. ໂດຍ ມີຄົນຊຸບເກີບເຮົາໄປ ເອົາເກີບແຕະມາໃຫ້ເຮົາ. ເອົ້າ ຈັ່ງວ່າແທ້ບັດທີນີ້ເນາະ ເກີບທີ່ວ່າບ່າວແສນເພິ່ນຊື້ໃຫ້ມື້ນັ້ນບໍ່? ໂດຍ. ຖ້າວ່າບໍ່ມີໃຜລົງເກີບຂ້ອຍໄປບໍ່? ເຂົາເຈົ້າວ່າບໍ່. ໄດ້ແລ້ວບໍ່ບາດນີ້? ບໍ່. ຍັງບໍ່ເຫັນເລີຍ. ໂດຍ ເຂົາເຈົ້າເກີບແຕະປ່ຽນເອົາ. ຊຸບເກີບຕົວນັ້ນໄປ ເອົາເກີບແຕະມາໄວ້. ເຫ່ຍຊ້ຳ. ເຂົາເຈົ້າລົງ. ເຮັດໄດ້ມັນຊິໄດ້ຄືນບາດ. ຖ້າເບິ່ງເຂົາຖື ເຮົາຈື່ຢູ່. ຈື່ຢູ່ບໍ່? ໂດຍ ເຮົາໝາຍໄວ້ຢູ່. ຈື່ເດ້ເນາະ. ໂດຍ. ຖືໄດ້ຢູ່ບໍ່? ສີ່ຫ້າມື້ ບໍ່ຮອດຊ້ຳຈະ. ບໍ່ຮອດ ສອງມື້. ສອງມື້ເຫ່ຍຊ້ຳ ພີ່ນ້ອງເອີຍເນາະ. ເກີບທີ່ວ່າທາງອັນຜູ້ໃຫຍ່ເພິ່ນຊື້ໃຫ້ມື້ນັ້ນຫັ້ນນະ ເວລາເຮົາໄປໃສ ມັນຄືວ່າຫຼົງກັນແທ້? ໄປຂຶ້ນລົດໄຟ. ພຸ້ນ ປາດໂທ້ ມືດໃຫ້ກວ່າພີສັງບາດນີ້ ມືດໄລ່ຫຼັງມາ ພີ່ນ້ອງເອີຍເນາະ. ວ່າຄຳໂຄ້ງມາພຸ້ນ ຄືທາງບ້ານເຮົາຕອນນີ້ນະ ຝົນຕົກແລ້ວ ພີ່ນ້ອງເອີຍເນາະ. ທາງອັນແມ່ນ້ອງພາຄິນເພິ່ນໂທມາບອກມື້ກີ້ນີ້ ລະວັງເດີວ່າຊັ້ນ ຝົນຕົກເດ້ທາງນີ້. ແຕ່ວ່າທາງບ່າວຄຳຢູ່ຕອນນີ້ນະ ກຳລັງລົງເມັດ ພີ່ນ້ອງເອີຍ ກຳລັງຢາດປອກໆແປກໆ. ເບິ່ງນີ້ກໍຄືຊິຕົກທົ່ວກັນເບິດຢູ່ດອກ ເບິ່ງນີ້ກໍໄດ້ ຄືເກົ່າ ພີ່ນ້ອງເອີຍເນາະ ມື້ນີ້ນະ. ອັນນີ້ ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ອັນພົບພໍ້ກັບບ່າວຄຳຄືເກົ່າ. ມື້ວານນີ້ນະ ໄປອັນ ຫາໃຜເນາະ ມື້ວານນີ້ ບ່າວຄຳໄປມື້ວານ ໄປຫາປະຕູຕົ້ນຍາງ ພີ່ນ້ອງເອີຍ ມື້ວານນີ້ ໄປຢ້ຽມໄປຢາມເບິ່ງທາງນັ້ນ. ແຕ່ວ່າມື້ນີ້ກະ ອັນ ມາຢ້ຽມມາຢາມທາງບ່າວຍາວເພິ່ນມື້ນີ້ ພີ່ນ້ອງເອີຍ ເປັນຈັ່ງໃດວ່າຊັ້ນເນາະ. ບໍ່ໄດ້ມາແຕ່ດົນແລ້ວລະ ພີ່ນ້ອງເອີຍເນາະ ບ່າວຄຳກໍໄດ້ມາຕັ້ງແຕ່ມື້ທີ່ວ່າລາວ ອັນ ໄປອາບນ້ຳມື້ນັ້ນພຸ້ນແຫຼະ. ມື້ນີ້ກໍບໍ່ໄດ້ມີຫຍັງດອກ ພີ່ນ້ອງເອີຍ ແວະວຽນເຂົ້າມາຢ້ຽມມາຢາມເບິ່ງ ເປັນແນວໃດວ່າຊັ້ນ. ຊຸດກ່ອນນີ້ກໍບໍ່ໄດ້ເຂົ້າມາ. ຈັ່ງໃດບາດນີ້ ບ່າວຍາວ ຢູ່ເນາະມື້ນີ້ເນາະ. ມື້ນີ້ຢູ່ຖຽງຢູ່ມື້ນີ້. ກຳລັງຊິໄປເອົາໝາກມ່ວງ. ກຳລັງວ່າຊິໄປເອົາໝາກມ່ວງ. ໂດຍ. ເອົາ ສະບາຍດີເດີ. ໄປເອົາໝາກມ່ວງໃສນະ? ເລາະເອົາໃນກົກໝູເອງ. ເບິ່ງ ຂຶ້ນເທິງກ່ອນໄດ້. ໂດຍ. ມາຢ້ຽມມາຢາມເບິ່ງກ່ອນ ເປັນແນວໃດວ່າຊັ້ນ. ຄືແປນເອີເຕີດບາດນີ້ ທີ່ນອກທີ່ນອນກໍຄືບໍ່ເຫັນ. ຮະ? ປັດອະນາໄມຖຽງແລ້ວ. ເອົາ ຫຍັບໄປພຸ້ນກໍໄດ້ພຸ້ນເຈົ້ານະ. ນັ້ນແຫຼະ. ປັດອະນາໄມຖຽງ. ໂດຍ. ເອົາ ບ່ອນນອນເກົ່າເຈົ້ານອນຫັ້ນໃດ? ໂດຍ ມານອນເຈ້ຍຜາ. ເອົາໄປນອນຢູ່ພຸ້ນບາດນີ້. ໂດຍ. ເຂົານອນໃນ. ເບິ່ງ ຂໍອະນຸຍາດເບິ່ງໜ່ອຍເດີ. ໂດຍ. ໂອ້ ເຂົາ ໂອ້ ແປນແລ້ວພີ່ນ້ອງເອີຍ ບາດທີນີ້. ເພິ່ນມານອນຢູ່ນີ້ບາດນີ້ເນາະ. ບ່າວແສນມາກັບບ່າວຫວຽດ ມື້ຊືນນີ້. ມື້ຊືນນັ້ນບໍ່? ໂດຍ. ບ່າວແສນກັບບ່າວຫວຽດເພິ່ນມາ. ໂດຍ. ໂອ້ ຝົນຊິຕົກອີກແລ້ວນີ້ເນາະ. ແມ່ນ. ຝົນຊິຕົກຊິກໍໄປແລ້ວບໍ່ນີ້? ໂດຍ. ຝົນຕົກກໍບໍ່ໄດ້ຢຸດບໍ່ໄດ້ຢ່ອນ. ພໍໄດ້ຫາເງິນ ໄດ້ເງິນຊື້ກິນ. ພໍໄດ້ເງິນຊື້ກິນວ່າຊັ້ນເນາະ. ແນວບໍ່ຫາກໍບໍ່ມີ. ເຮີ້ຍ ອັນເຂົ້າເດ້ຊັ້ນ? ເຂົ້າເອົາໄປໄວ້ຢູ່ເຮືອນ. ໄວ້ໃສນະ? ເຮືອນ ຝາກໄວ້ນຳປາເຂົາປະ. ປະຢູ່ນີ້ຢ້ານມັນຮົ່ວ ຢ້ານມັນປຽກເບິດ ຝົນຕົກ. ຢ້ານຝົນຕົກເລີຍ ຢ້ານມັນຮົ່ວ ຢ້ານເຂົ້າປຽກ. ໂດຍ. ມີແຕ່ຮອດຍາມເຂົ້າ ເມືອມາໜຶ້ງເອົາຢູ່ພຸ້ນ. ອໍ ຮອດຍາມມັນຊິກິນແຫຼະ ເມືອເອົາ. ໂດຍ. ລອຍປ້າກໍບໍ່ໄດ້ມັກຢູ່ ນອກຈາກຄ່ຳດີລະມາ. ມືດແທ້ນີ້ເນາະ ເບິ່ງກ່ອນ ເປັນນີ້. ປ້າເພິ່ນບໍ່ໄດ້ຄ່ອຍຢູ່ປານໃດ. ໂດຍ ລາວກໍໄປຫາເງິນ ຮັບຈ້າງ ຮັບຈ້າງຕິ. ບໍ່ໄດ້ມາຫຼາຍມື້ແລ້ວ ທາງບ່າວຄຳກໍໄດ້ມາຢ້ຽມເບິ່ງກ່ອນວ່າຊັ້ນ ເປັນແນວໃດ. ອາບນ້ຳຢູ່ບໍ່ຄູ່ມື້? ໂດຍ ອາບຄູ່ມື້ບັດນີ້. ໂດຍ ອາບແລ້ວກໍອັນຊັກພ້ອມແລ້ວ ສົ່ງເສື້ອເຮົາ. ໂດຍ ເພິ່ນວ່າໄປໄກບໍ່ ອັນເຈົ້າໄປແຕ່ລະເທື່ອ? ໄກ ໂກກມ່ວງຫັ້ນໃດ. ໂດຍ ແບບໃດເຮົາໄປຂໍນຳເພິ່ນບໍ່ ຫຼືວ່າໃດ? ໄປກໍຖາມໝູ່ກ່ອນ. ຖາມກ່ອນເລີຍຕິ? ໂດຍ ຖາມວ່າຂ້ອຍເລິກໝ່ອງນີ້ຈັກຊ່ອງທົ່ງນ້ອຍ. ແບບນີ້ ມັນກໍເອົາໃຫ້. ໄປ ຄືອັນເຮົາໄປເອົາມ່ວງນະ ແມ່ນໄປເອົາໜ້າຄົນຮູ້ຈັກບໍ່? ໂດຍ ໄປອັນ ໂອ້ຍ ຄົນບໍ່ຮູ້ຈັກກໍບໍ່ກ້າໄປເອົາເດ້ເນາະ. ໂດຍ ຢ້ານຖືກໝາກກະທຸນເຂົາ. ຢ້ານຖືກໝາກກະທຸນເຂົາ. ໂດຍ ໂອ້ ໄປບໍ່ຈັກໜ້າຈັກຫຼັງນີ້ ສາດກະທຸນມາໃສ່ພໍແຮງເລີຍຕິ. ແມ່ນແຫຼະ. ເຄີຍຢູ່ບໍ່? ກໍບໍ່ເຄີຍຄືກັນ. ຫາກຢ້ານໄວ້ກ່ອນ. ໂດຍ ຢ້ານມັນຖືກຕາດອກ ເຫັນຫູເບິ່ງດຽວ. ຂ້າງນີ້ນະແມ່ນບໍ່ເຫັນແລ້ວເນາະ. ໂດຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນນີ້ກິນຢູ່ນີ້ບໍ່ ຫຼືວ່າເມືອກິນຢູ່ພຸ້ນ? ກິນຢູ່ບ້ານ. ໂອ້ ສະແດງວ່າເຈົ້າມາແຕ່ບ້ານແລ້ວນີ້ເນາະ. ໂດຍ ມາແລ້ວ. ເຂົາໄປຖາມເອົາເກີບ. ຖາມເອົາເກີບ ລົງເກີບບາດ. ໂດຍ ມີຄົນຊຸບເກີບເຮົາໄປ ເອົາເກີບແຕະມາໃຫ້ເຮົາ. ເອົ້າ ຈັ່ງວ່າແທ້ບັດທີນີ້ເນາະ ເກີບທີ່ວ່າບ່າວແສນເພິ່ນຊື້ໃຫ້ມື້ນັ້ນບໍ່? ໂດຍ ຖ້າວ່າບໍ່ມີໃຜລົງເກີບຂ້ອຍໄປບໍ່? ເຂົາເຈົ້າວ່າບໍ່. ໄດ້ແລ້ວບໍ່ບັດນີ້? ບໍ່. ຍັງບໍ່ເຫັນເລີຍ. ໂດຍ ເຂົາເຈົ້າເກີບແຕະປ່ຽນເອົາ. ຊຸບເກີບຕົວນັ້ນໄປ ເອົາເກີບແຕະມາໄວ້. ເຫ່ຍຊ້ຳ. ເຂົາເຈົ້າລົງ. ເຮັດໄດ້ມັນຊິໄດ້ຄືນບັດ? ຖ້າເບິ່ງເຂົາຖື ເຮົາຈື່ຢູ່. ຈື່ຢູ່ບໍ່? ໂດຍ ເຮົາໝາຍໄວ້ຢູ່. ຈື່ເດ້ເນາະ. ໂດຍ ຖືໄດ້ຢູ່ບໍ່ 4-5 ມື້ ບໍ່ຮອດຊ້ຳຈະ? ບໍ່ຮອດ ສອງມື້. ສອງມື້ເຫ່ຍຊ້ຳ ພີ່ນ້ອງເອີຍເນາະ. ເກີບທີ່ວ່າທາງອັນຜູ້ໃຫຍ່ເພິ່ນຊື້ໃຫ້ມື້ນັ້ນຫັ້ນນະ. ເວລາເຮົາໄປໃສ ມັນຄືວ່າຫຼົງກັນແທ້? ໄປຂຶ້ນໄປຂາຍໝາກມ່ວງໃຫ້ເຂົາ. ຂາຍໝາກມ່ວງແລ້ວໄປ ເຂົາເຈົ້າເອີ້ນເອົາໝາກມ່ວງຂຶ້ນໄປໃຫ້. ເຮົາກໍເອົາໝາກມ່ວງຂຶ້ນໄປ ລົງມາຫາເກີບບໍ່ເຫັນ. ເອົາໝາກມ່ວງຂຶ້ນໄວ້ເທິງເຮືອນ. ເຂົາເຈົ້າຊື້ ເຂົາເອີ້ນຂຶ້ນໄປໂຊ ຍື່ນໃຫ້ເຂົາ. ເຫັນອອກເກີຍ. ເກືອບເຫ່ຍບໍ່ຊວນເມືອເລີຍບັດນີ້ເນາະ. ໂດຍ ຫຼັກໆ ແລ້ວກໍແມ່ນຫາໝາກມ່ວງຫັ້ນແຫຼະພີ່ນ້ອງເອີຍ ຫາໝາກມ່ວງຂາຍ. ແມ່ນ. ຄັນວ່າເພິ່ນວ່າຊິຫາ ແມ່ນຢູ່ວ່າໃກ້ນ້ຳໃກ້ໃນກະ ແຕ່ວ່າບໍ່ໄດ້ຫາປູຫາປາ ບໍ່ໄດ້ຫຍັງ. ບໍ່ ຄັນຍາມກາງຄືນກໍລຸກໄປຫາກໍໄດ້ຢູ່. ເຄີຍໄປຢູ່ບໍ່? ໂດຍ ຫາກຮູ້ພໍ່ໄຟເຮົາຕາຍແລ້ວເຮົາບໍ່ໄດ້ໄປ. ແຕ່ເກົ່ານະແມ່ນໄປຢູ່. ໂດຍ ດຽວນີ້ບໍ່ມີພໍ່ໄຟ. ຄືລາວຢູ່ ຄືຕອນແລງນີ້ ກາງຄືນນີ້ແມ່ນມານອນຢູ່ນີ້. ໂດຍ ມານອນຢູ່ຖຽງນີ້. ແມ່ນ. ແຕ່ວ່າຕື່ນເຊົ້າມາແລ້ວເມືອກິນເຂົ້າຢູ່ເຮືອນ. ໂດຍ ກິນເຂົ້າຢູ່ເຮືອນອີກແລ້ວກໍອອກມານາພີ້ຄືເກົ່າ. ໂດຍ ບາງມື້ກໍບໍ່ໄດ້ອອກມາ ຄ່ຳຈະໄດ້ອອກ ບາງມື້ໄປຫາແນວໄປຂາຍເລີຍ. ບາງມື້ກໍແມ່ນໄປຫາແນວມາຂາຍເລີຍ. ໂດຍ ຢູ່ຄົນດຽວ ຫາກອອກມານີ້ກໍຄືເວົ້າແນ່ແຫຼະເນາະ ງົມອອກມາເລີຍເນາະ ອັນ ໂດຍ ບໍ່ຍາວ. ແມ່ນ. ງົມທາວມາ ບາງທີກໍຕົກຂຸມກະປູ ເຂົາຂຸດເຂົ້າໄປຖົມ ມັນກໍຫົວສັກໄປ. ຕົກຂຸມກະປູ. ໂດຍ ຕົກຂຸມກະປູຍັງວ່າທຳມະດາຢູ່ ອັນຕົກຖຽງນີ້ຕິ ຄືວ່າ ບໍ່ເຫັນຮຸ່ງ. ມັນບໍ່ເຫັນຮຸ່ງເລີຍຕົກ. ມັນມືດໄປເລີຍ. ຝົນຕົກເລີຍເດ້ພີ່ນ້ອງເອີຍເນາະ. ຊິໄດ້ຊົນຖຽງບ່າວຍາວນີ້ແຫຼະກ່ອນນະ. ໂດຍ. ຄັນວ່າຊິເກັບກວາດລະ ເກັບກວາດ ຄັນວ່າຊິເກັບກວາດກໍ ເກັບໄປກອງໄວ້ໃນຫັ້ນ. ເກັບໄປກອງໄວ້ຫັ້ນຊື່ໆ ເພາະວ່າມັນເປັນຂອງເພິ່ນ. ໂດຍ. ຄືບ່ອນທີ່ວ່າລາວອາໄສຢູ່ນີ້ກໍແມ່ນຖຽງຂອງຍາດພີ່ນ້ອງຊື່ ຖຽງປ້າບໍ່? ໂດຍ. ຖຽງປ້າພີ່ນ້ອງເນາະ ອາໄສຢູ່ຖຽງເພິ່ນ ກໍເລີຍບໍ່ໄດ້ເກັບກວາດໃຫ້ມັນກະກ້ຽງປານໃດ ມີແຕ່ເກັບເຂົ້າໄປກອງໄວ້ຫັ້ນ. ໂອ້ ບາດນີ້ຝົນຕົກແລ້ວບ່າວຍາວເອີຍ ເຮັດຈັ່ງໃດບາດ ນີ້? ບໍ່ແຮງດອກ. ຮະ? ບໍ່ແຮງ. ບ້າ ເບິ່ງຂ້ອຍຕາກຝົນເລີຍ. ເຈົ້າບໍ່ໜາວບໍ່ ຄືນຸ່ງເສື້ອແຂນສັ້ນ? ໜາວຢູ່. ຄືບໍ່ນຸ່ງເສື້ອແຂນຍາວ? ເສື້ອແຂນຍາວເພື່ອໂຕບໍ່ແທນຊື່ໃຫ້. ຢູ່ໃສ? ອັນເດ້ ມັນໂຕກວ່ານີ້. ຄືບໍ່ນຸ່ງໂລດ? ບໍ່ນຸ່ງດອກ ຍັງບໍ່ທັນໄປຊັກ. ຍັງບໍ່ທັນໄປຊັກ. ຊັກ ສົ່ງຊັກເສື້ອ. ບາງເທື່ອກໍໄປຊັກຢູ່ບ້ານ ບາງເທື່ອ ຖືເມືອຊັກຢູ່ບ້ານພຸ້ນ. ໂດຍ. ປຶບ ບາດຕົກແລ້ວພີ່ນ້ອງເນາະ ລົດຂ້ອຍປຽກແລ້ວບາດ. ຢູ່ຜູ້ດຽວງອມໆແງມໆມາເດ້ເນາະ. ໂດຍ. ຈັກປີກໍເຈົ້າຢູ່ມາ? ຢູ່ ຢູ່ຄົນດຽວ ໄດ້ 2 ປີແລ້ວ. ຢູ່ຄົນດຽວໄດ້ 2 ປີແລ້ວ. ໂດຍ. ແຕ່ວ່າຕອນຢູ່ກັບພໍ່ກັບແມ່ນີ້ຢູ່ໃສຊະ? ຢູ່ບ້ານ ຢູ່ເຮືອນເລີຍ. ບໍ່ໄດ້ຢູ່ ບໍ່ໄດ້ຢູ່ນີ້. ຄືປັດຈຸບັນນີ້ເຮືອນເຈົ້າຂອງເອງເດ້? ບໍ່ມີເຮືອນເອງ ຢູ່ເຮືອນມູນ. ເຮືອນມູນ. ໂດຍ. ພໍ່ແມ່ເພິ່ນເສຍແລ້ວກໍແມ່ນບໍ່ມີບ່ອນຢູ່ເລີຍ. ໂດຍ. ຍັບໄປຢູ່ນອນຢູ່ໃນເລີຍ ຢູ່ໃນມັນບໍ່ໜາວປານໃດລະວະ? ບໍ່. ນອກທີ່ມັນໜາວມັນເຢັນ. ອ້າວ ຝົນຮົ່ວບໍ່? ໂດຍ. ເນາະ ຮົ່ວກັນແຫຼະ ຢູ່ແຮງໆນີ້ແຫຼະ. ເບິ່ງເດີພີ່ນ້ອງເດີ. ມື້ນີ້ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບອັນນັ້ນ. ຮະ? ນ້ຳຊີອິ້ວ. ນ້ຳຊີອິ້ວ. ໂດຍ. ກໍຕົ້ມໄຂ່. ຕົ້ມໄຂ່ພ້ອມ. ບໍ່ໄດ້ຄະລຳຫຍັງບໍ່? ບໍ່ໄດ້ຄະລຳ. ກິນໄດ້ປົກກະຕິຕິ? ໂດຍ. ນີ້ແຫຼະພີ່ນ້ອງເນາະ ບ່າວຄຳກໍແວະວຽນເຂົ້າມາ ອັນ ຢ້ຽມຢາມມື້ນີ້ນະ ໄດ້ເຂົ້າມາຫຼິ້ນມາຫຍັງນີ້ແຫຼະພີ່ນ້ອງເອີຍ ດົນເຕີບແລ້ວບໍ່ໄດ້ເຂົ້າມາ ເລີຍແວະເຂົ້າມາຫາທາງບ່າວຍາວເພິ່ນກ່ອນວ່າຊັ້ນ ມາຕັ້ງແຕ່ມື້ນັ້ນ ຄືກ່ອນນັ້ນກໍບໍ່ໄດ້ເຂົ້າມານຳບ່າວແສນເພິ່ນ ມາກໍຖືກປະສົບຊ່ວງລາວຢູ່ຕຽງຈັບເຈືອ. ໂດຍ ມື້ນັ້ນເຈົ້າບໍ່ໄດ້ມາມື້ນັ້ນ ເປັນໄຂ້. ຮະ? ເຈົ້າຫັ້ນແຫຼະ ບໍ່ໄດ້ມາມື້ນັ້ນ ໄປເອົາງົວຕາກຝົນ. ບໍ່ສະບາຍ ໄປອັນ ແກ້ງົວມື້ນັ້ນ ແກ້ງົວຕາກຝົນ ບໍ່ສະບາຍ ເປັນໄຂ້ມື້ນັ້ນ. ບ່າວແສນດອກເວົ້າ. ມັນບໍ່ສະບາຍເດ້ ນີ້ບ່າວແສນເວົ້າບໍ່? ໂດຍ. ບັດຮອດຍາມນາລະເຮັດໄດ້ນີ້ບໍ່ ອັນ ບ່າວຍາວ ຢູ່ໄປຊີ້ບໍ່? ໂດຍ. ຍາມໄຮ່ຍາມນາກໍຊິອີກແບບໜຶ່ງ ພີ່ນ້ອງເອີຍເນາະ. ເຮັດຫຍັງຊ່ອຍເພິ່ນແດ່? ເພິ່ນບໍ່ໄດ້ເຮັດຊ່ອຍຢູ່ດອກ. ບໍ່? ຫາກເພິ່ນຢ້ານເພິ່ນບໍ່ເຮັດຊ່ອຍ. ຢ້ານເພິ່ນບໍ່ໃຫ້ເຮັດຊ່ອຍ. ຄືວ່າຊັ້ນ? ບໍ່ຮູ້ຄືກັນ. ມື້ມາທຳອິດນັ້ນ ພາກັນມາຫາຢູ່ນີ້ບໍ່ເຫັນ. ແຕ່ວ່າຊິພາກັນໂຄ້ງກັບໄປພຸ້ນ ກັບໄປບ່ອນຊຸຍພຸ້ນ ແລ້ວຊິຂີ່ເຮືອເຂົ້າໄປພຸ້ນບາດ ວັດຢູ່ກາງນ້ຳພຸ້ນ. ບໍ່ແມ່ນ ຢູ່ພີ້. ຢູ່ພີ້ບໍ່? ໂດຍ ແມ່ນ້ຳຫຼວງກໍເລີຍໃດ໋. ຮະ? ນ້ຳຫຼວງກໍເລີຍ. ແມ່ນບໍ່? ໂດຍ. ມັນ ເບິ່ງແບບກັບຕົວນັ້ນເລີຍ ຕົວຊຸຍຫັ້ນ. ບໍ່? ມັນສາຍດຽວກັນນະວ່າ? ໂດຍ. ແຮງນັ້ນຖ້ວມແຮງລົງມາບໍ່ໄດ້ແຫຼະ. ເຫັນວ່າຊ່ວງຍາມຝົນນີ້ຖ້ວມຮອດພີ້ບໍ່? ຖ້ວມໄປເລີຍ. ເຂົ້ານ້ຳກັບເຈົ້າເດ້. ບ່ອນຕາຍໃຫ້ຕາຍເຮົາກໍມີ. ໄດ້ຊົນຖຽງກັນບໍ່ຍາວກ່ອນແລ້ວນີ້ ຝົນຕົກເລີຍພີ່ນ້ອງ. ມື້ກ່ອນນະກໍເຫັນທັງ ມື້ວານນີ້ບໍ? ໂອ້ ບ່າວລີລາວມາສອງມື້ແລ້ວເດ້ ບ່າວລີ ທັງອ້າຍລີເພິ່ນນີ້ແຫຼະ. ເຮົາບໍ່ເຄີຍເຫັນໜ້າເພິ່ນເທື່ອ. ເຈົ້າບໍ່ເຄີຍເຫັນເທື່ອບໍ? ບໍ່. ເພິ່ນມາສອງມື້ແລ້ວ ບໍ່ເຫັນເຈົ້າ. ສົງໄສມີຂ່າວດີຢູ່. ເພິ່ນມາກັບໃຜ? ເພິ່ນມາຜູ້ດຽວ. ບໍ່ຮູ້ເລີຍ. ເພິ່ນຂີ່ລົດໃຫຍ່ແຫຼະມາ. ໂທຖາມທາງບ່າວແສນກໍວ່າ ນີ້ເດີ ວ່າຊັ້ນ ທາງລົງ ທີ່ຕົງຂ້າມກັນກັບອັນທາງໄປດົງດິງ ແຕ່ວ່າເພິ່ນລົງມາພີ້ແຫຼະ ລົງມາແລ້ວມາຖຽງເຈົ້າພີ້ແຫຼະ. ເຮົາບໍ່ໄດ້ຢູ່. ມື້ວານນີ້ແຫຼະ ຕອນເວັນ. ຄືເລິກເພັດສີຂາວບໍ່ລະນະ. ເຈົ້າເອີຍບອກບໍ່ຈັກ. ເອື້ອຍບອກ. ແມ່ນບໍ່? ເຮົາບໍ່ໄດ້ຢູ່. ບ່າວລີເພິ່ນມາຜູ້ດຽວ. ເຈົ້າເລີຍ ມື້ນີ້ເຈົ້າເພິ່ນຊິມາຢູ່ຈັກ ຫຼືວ່າຈັ່ງໃດແຫຼະ ອັນນີ້ກໍຍັງບໍ່ທັນໄດ້ຮູ້ປານໃດ. ຄືວ່າແຫຼະ ບໍ່ມີແນວຕິດຕໍ່ຫາກັນເນາະ. ມັນຍາກຕົວດຽວນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າ ອັນນີ້ບໍ່ແມ່ນແຕ່ວ່າບ່າວລີ ບ່າວຄຳມານະ ນີ້ກໍຄືກັນນີ້ ສົມມຸດວ່າຖືກຊ່ວງລາວບໍ່ຢູ່ກໍຊິໄດ້ກັບຄືກັນ. ແຕ່ວ່າເຮົາກໍເຂົ້າເມືອໄດ້ກິນ. ກຳລັງວ່າຊິເຂົ້າເມືອບ້ານ. ແມ່ນແລ້ວລົດລາວ. ຮະ? ບໍ່ແມ່ນ ບໍ່ແມ່ນ ລົດລາວນີ້ຊິຄືລົດບ່າວແສນນີ້ແຫຼະ. ສີປານນັ້ນໂລດແຫຼະ. ແລ້ວລາວບໍ່ມາມື້ນີ້ກໍມື້ໜ້າພຸ້ນແຫຼະ. ຊິເຂົ້າມາຢູ່ດອກ ລາວຮູ້ຈັກຢູ່ເດ້ວ່າຈຸດເຈົ້າຢູ່ຢູ່ນີ້. ສ່ວນມາກນີ້ເຈົ້າຊິອອກມານີ້ນະ ຈັກມາຈັກໂມງ? ອັນນີ້ກໍຕອບບໍ່ໄດ້ຄືກັນ. ຕອບບໍ່ຖືກຄືກັນ. ໂດຍ ບາງຊ່ວງ ມັນເວົ້າງ່າຍໆກໍບໍ່ຈັກຈຸດ ບໍ່ຈັກເວລາເນາະ. ໂດຍ. ເບິ່ງໂມງກໍບໍ່ເປັນ. ເບິ່ງໂມງກໍບໍ່ເປັນ. ເອົາ ເຈົ້າບໍ່ໄດ້ເຄີຍຮຽນບໍ່? ຮຽນຄັບ ຮຽນບໍ່ຈົບ. ຮຽນຮອດຫ້ອງໃດ? ປ.1. ປ.1. ໂດຍ ກໍ ອ່ານກໍຍັງບໍ່ທັນໄດ້ເປັນ ຂຽນກໍຍັງບໍ່ທັນໄດ້ຊ້ຳ. ອ່ານບໍ່ໄດ້ ຂຽນບໍ່ອອກເລີຍ. ອ່ານບໍ່ເປັນ ຂຽນບໍ່ອອກນະເນາະ. ໂອ້ ຈັງຫວະແລ້ວ ລຸ້ນເບິ່ງຫັ້ນແຫຼະ ລຸ້ນເບິ່ງວ່າຍາວວ່າຊິເປັນຈັ່ງໃດ. ອັນນີ້ກໍຍັງບໍ່ທັນໄດ້ຮູ້ ຄຳບໍ່ຄຳກໍໄດ້ ເພາະວ່າໄດ້ຍິນທາງອັນເພິ່ນໂທຫາບ່າວແສນມື້ວານນີ້. ແຕ່ວ່າຊິຈັ່ງໃດ ບ່າວແສນມັນກໍບໍ່ໄດ້ມາເນາະ. ຮະ? ບ່າວແສນ ດຽວຂໍດຽວນີ້ເຫັນດອກ. ຂໍຫຍັງ? ຂໍໂທລະສັບເກົ່າຫັ້ນດອກ. ຂໍໂທລະສັບເກົ່າ. ໂດຍ. ດິນໃຊ້ເປັນບໍ່? ເປັນ ເຮົາກໍເຄີຍມີຢູ່. ແຕ່ວ່າໄດ້ຖືກຈັບ ໂທລະສັບກໍຍັງບໍ່ໄດ້ຄືນ. ເຊັ່ນວ່າບ່າວແສນມານີ້ຊິຂໍໂທລະສັບນຳເພິ່ນ. ໂດຍ. ເຄື່ອງເກົ່າເພິ່ນດອກ. ຢາກໄດ້ໂທລະສັບເພິ່ນເນາະ. ໂດຍ. ພໍດີຈັ່ງວ່ານຳເພິ່ນ ຕອນນີ້ກໍໄດ້ ແນວໃດກໍຍັງບໍ່ຈັກ ບໍ່ຄຳກໍໄດ້ເນາະ ພໍໄດ້ເຮັດດິນໄວ້ໃດ ພໍໄວ້ໄດ້ເວລາເພິ່ນໂທມາຫັ້ນແຫຼະ. ເວລາຊິມາກໍໂທຫາຊິບໍ່? ໂດຍ. ພໍດີຈັ່ງວ່າ ພໍດີຈັ່ງວ່ານຳເພິ່ນ. ຝົນຕົກແລ້ວພີ່ນ້ອງເອີຍເນາະ. ໂດຍ. ສອງເທື່ອນີ້ ຢູ່ໃນບ້ານນີ້ຕົກຈັກເທື່ອແລ້ວນີ້? ຫາກະເທື່ອດຽວ. ອັນນີ້ເດ້ ໂດຍ. ສອງເທື່ອນີ້ເດ້ ຢູ່ເທິງພຸ້ນ. ໄກເຕີບເດ້ຈາກນີ້ໄປກໍເນາະ. ສົມມຸດວ່າເຈົ້າຍ່າງເມືອທາງໃດເອງ? ລັດເມືອທາງໃດ? ລັດພີປະສາເມືອ. ທາງໃດພີປະສາ? ທາງລົງຫັ້ນເດ້ ໂຕທີ່ຈະມາທາງມາ ທາງຍ່າງ ບ່ອນປ້າຍຫຼາຍ. ບ່ອນປ້າຍຫຼາຍ ໆ. ໂດຍ ມັນຢູ່ເບື້ອງນັ້ນ. ຍ່າງລັດເມືອທາງພີປະສາເລີຍ. ໂດຍ. ບໍ່ຢ້ານບໍ່? ສະໝໍຢູ່.